າທຸກຄົນໄປທ່ຽວງານບຸນພີ່ນ້ອງເອີຍເນາະ. ເອົ້າ ກ່ອນຊິໄປຮັບເບິ່ງຮັບຊົມ ກໍຢ່າລືມກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງເອີຍເນາະ. ໄປ ໄປຮັບເບິ່ງຮັບຊົມນຳກັນເນາະ. ມື້ນີ້ວ່າຊິໄປພຸ້ນແຫຼະເນາະ ບຸນບ້ານກຸຖິນພີ່ນ້ອງເອີຍ. ໄປ ໄປເບິ່ງ ໄປຮັບເບິ່ງຮັບຊົມນຳກັນເລີຍພີ່ນ້ອງເອີຍ. ຕອນນີ້ກະເຮົາມາຮອດໄອ້ບ້ານກຸຖິນເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເຮົາມາຮອດວັດແລ້ວເນາະນີ້. ຄົນຫຼາຍເລີຍເນາະ ໃກ້ຊິແຫ່ແລ້ວເນາະ ເພາະວ່າມາຮອດກະພໍດີທ່ຽງພໍດີນະພີ່ນ້ອງເອີຍ. ບາດນີ້ມີແຕ່ເຮົາໄປຮັບເບິ່ງຮັບຊົມໄອ້ເນາະ ການແຫ່ ເຮົາໄປເບິ່ງແຫ່ບຸນເນາະ. ໄປ ຕາມໄປເບິ່ງນຳກັນເລີຍພີ່ນ້ອງເອີຍ ເພາະວ່າມັນໃກ້ແລ້ວເນາະ ໃກ້ຊິແຫ່ແລ້ວນະ ເວລາມັນກໍຮອດແລ້ວ. ໄປ ໄປເບິ່ງໄປຊົມນຳກັນບາດນີ້ພີ່ນ້ອງ. ຕອນນີ້ກຳລັງຊິແຫ່ພີ່ນ້ອງເນາະ. ມາຈົ່ມນຳຈັບເອົາໃນກາລະບາດນີ້ ພວກຂ້າຄືຂ້າພະເຈົ້າຂໍໂປດນາງນຳມາ ອີຕໍ່ກັນທີ່ບຸນຂອງໂພນີ້ ສ້າງຕົ້ນກະລະບຸນອີກໜຶ່ງຕົ້ນບຸນທິດໃຫ້ ຕົ້ນທີໜຶ່ງນີ້ນາງສົມຫວັງ ອັນນີ້ ຜູ້ເປັນນ້າສາວນີ້ລະ ຕົ້ນສອງນີ້ ທ້າວເອ ນີ້ກະ ຕົ້ນທີສາມ ແມ່ເຖົ້າບຸນ ອັນນີ້ ຕົ້ນທີສີ່ນີ້ ລູກໂພ. ນີ້ຄືນ້ອງໆນັກຮຽນເຂົາກຽມຊິເຂົ້າມາແຫ່ນະພີ່ນ້ອງນະ ນັກຮຽນໃນຊັ້ນປະຖົມເນາະ ຊັ້ນປະຖົມປີທີ 5 ຫຼືວ່າ ປ.5 ແຫຼະພີ່ນ້ອງເອີຍ. ໂຕນີ້ຄືຂະບວນໄອ້ກອງຍາວນະພີ່ນ້ອງເອີຍ. ຄົນຫຼາຍຂະໜາດມື້ນີ້ພີ່ນ້ອງເອີຍ ຖືວ່າຄຶກຄື້ນເນາະ. ຄືນ້ອງນັກຮຽນ ມ.ປາຍເນາະ ຫຼືວ່າໂຮງຮຽນມັດທະຍົມຫັ້ນແຫຼະພີ່ນ້ອງເອີຍ. ໂຕນີ້ຄືໂຮງທານນະພີ່ນ້ອງເອີຍເນາະ ນີ້ທານ ເຂົາເຮັດໂຮງທານເນາະ ແຈກນ້ຳ. ນ້ອງນັກຮຽນກຳລັງເນາະ ພີ່ນ້ອງເນາະ ນີ້ກຳລັງຟ້ອນ ນ້ອງນັກຮຽນຊັ້ນປະຖົມເດີພີ່ນ້ອງເອີຍ ແຕ່ ປ.2 ຈົນຮອດ ປ.5 ເນາະນີ້. ເມົາແຮງເລີຍພີ່ນ້ອງເອີຍ ເມົາ ສາຍເມົາ. ສາທຸ ສາທຸ ເອົາ ຕອນນີ້ກໍກຳລັງຊິແຫ່ເດ້ພີ່ນ້ອງເອີຍເນາະ ໄດ້ເວລາແລ້ວນີ້ນະພີ່ນ້ອງເອີຍ. ເນາະ. ໄປພີ່ນ້ອງ ວັນນີ້ໄປແຫ່ນຳກັນໄດ້ພີ່ນ້ອງເອີຍ ວັນນີ້ໄດ້ເວລາແລ້ວເນາະ ໄປ. ແຫ່ແລ້ວພີ່ນ້ອງເອີຍ. ມາເດີພີ່ນ້ອງເດີ ມາແຫ່ບຸນນຳກັນເນາະ ບຸນບ້ານກຸດຫີນນີ້ນະ. ໂອ້ຍ ຄົນຫຼາຍອີ່ຫຼີພີ່ນ້ອງເອີຍ. ນີ້ຄືຂະບວນກາງຄັນຮົ່ມເນາະ ພີ່ນ້ອງເນາະ ມີຫຼາຍ. ໂອ້ ສາວເປັນຄົນງາມ ພີ່ນ້ອງເອີຍ. ນີ້ຄືຜູ້ທີ່ຟ້ອນຊຸດດຳເນາະພີ່ນ້ອງ ຊຸດວັດທະນະທຳຂອງຊົນເຜົ່າຜູ້ໄທນະພີ່ນ້ອງເອີຍ ໃສ່ດຳໝໍ້ເນາະ.